ໂອເຄ ກະສະບາຍດີເນາະ. ສຳລັບຄລິບນີ້ກໍຈະເປັນຄລິບທີສີ່ເນາະ ທີ່ເຮົາຈະມາສອນກ່ຽວກັບແທັກໃນ HTML. ເຮົາມາທຳຄວາມຮູ້ຈັກກັນເລີຍເນາະ. ຫຼັງຈາກທີ່ເຮົາຮູ້ກ່ຽວກັບການສ້າງເອກະສານມາແລ້ວເນາະ, ຕໍ່ໄປເຮົາຈະມາເບິ່ງວ່າແທັກຕ່າງໆໃນ HTML ນີ້ມັນເປັນຈັ່ງໃດເນາະ, ມັນໃຊ້ຈັ່ງໃດ. ແທັກໃນ HTML ນີ້ ມັນເປັນຄືກັບຫຼັກທີ່ໃຊ້ໃນການກຳນົດວ່າເວັບບຣາວເຊີນີ້ຈະຈັດຮູບແບບ ແລະ ສະແດງເນື້ອຫາຈັ່ງໃດ. ແທັກໃນ HTML ນີ້ປະກອບມີສາມສ່ວນຫຼັກ ກໍຄືແທັກເປີດເນາະ, ແທັກເປີດກໍຈະເປັນແບບນີ້. ໂອເຄ ເອົາງ່າຍໆ ເອົາຕົວຢ່າງໃໝ່ ກໍຄືຕົວນີ້ເນາະ ຈະເປັນແທັກເປີດ. ຕົວນີ້ຈະເປັນແທັກເປີດ ແລ້ວກໍຈະມີຄອນເທັນ ສ່ວນທີ່ເປັນເນື້ອຫາ ແລ້ວກໍມີແທັກປິດຢູ່ທາງທ້າຍເນາະ. ສິ່ງສຳຄັນຂອງແທັກກໍຄືແທັກເປີດ, ເນື້ອຫາ ແລ້ວກໍມີແທັກປິດ ສາມຢ່າງເນາະ ຈະເປັນສິ່ງທີ່ສຳຄັນໃນແທັກເນາະ. ເມື່ອເວລາບຣາວເຊີມັນອ່ານເອກະສານຂອງ HTML ນີ້ ມັນຈະອ່ານແຕ່ເທິງນີ້ເນາະ ລົງໄປລຸ່ມ ແລ້ວກໍອ່ານແຕ່ຊ້າຍຫາຂວາ. ເຮົາຈະສັງເກດເບິ່ງວ່າແທັກທັງໝົດຈະຕ້ອງຢູ່ໃນວົງຂໍເນາະ, ວົງຂໍແບບນີ້. ດຽວຈະຍົກຕົວຢ່າງໃຫ້ເບິ່ງ, ມັນຈະສະແດງຢູ່ໃນວົງເລັບແບບນີ້ເນາະ. ນີ້ ມັນຈະສະແດງຢູ່ໃນເຄື່ອງໝາຍນ້ອຍເນາະ, ເອີ້ນວ່າເຄື່ອງໝາຍນ້ອຍ ແລ້ວກະເຄື່ອງໝາຍໃຫຍ່. ແທັກມັນຈະສະແດງຢູ່ໃນນີ້ເນາະ, ມັນຈະສະແດງຢູ່ທາງໃນນີ້. ແຕ່ລະແທັກນີ້ມັນກໍເຮັດວຽກແຕກຕ່າງກັນເນາະ, ຄືແທັກນີ້ ແທັກເຮດນີ້ກໍຈະເຮັດເປັນຫົວຂໍ້ເນາະ, ສຳລັບແທັກຕົວ P ນີ້ກໍຈະເປັນລົງແຖວໃໝ່ເນາະ. ໃຫ້ເຂົ້າໃຈແບບນັ້ນ. ຖ້າເຮົາມີແທັກເປີດເນາະ ມັນກໍຕ້ອງມີແທັກປິດພ້ອມ. ເຮົາຊິມາຍົກຕົວຢ່າງເບິ່ງເນາະ ແທັກ HTML ທີ່ບໍ່ເປີດເຜີຍເນາະ ວ່າມັນເປັນຈັ່ງໃດ. ໂອເຄ ຂໍລົບຕົວນີ້ໄປກ່ອນ. ເຊບເນາະ, ຫຼັງຈາກເຮົາລົບແລ້ວເຊບໄປ ມັນຈະເປັນແບບນັ້ນ. ໂອເຄ ເຮົາເບິ່ງ BR ເນາະ, ດຽວລົງແຖວກັນກ່ອນ. ແທັກ HTML ທີ່ບໍ່ເປີດເຜີຍ ແບບນີ້ ກໍຈະປະກອບມີ BR ແລ້ວກະ HR ເນາະ ສອງຕົວ. ໂອເຄ ດຽວປັບແຕ່ງໃຫ້ມັນງາມໜ້ອຍໜຶ່ງ. ເລືອກໃຊ້ເປັນນີ້ເນາະ ກະແບບນີ້. ໂອເຄ ກໍຈະເປັນລັກສະນະແບບນີ້ເນາະ. ແທັກ HTML ທີ່ບໍ່ເປີດເຜີຍກໍຈະມີ BR ແລ້ວກະ HR ເນາະ. ຕໍ່ໄປເຮົາໄປເບິ່ງແທັກຕົວທີສອງກັນເລີຍ ເພື່ອບໍ່ເສຍເວລາ ແລ້ວກະຂີ້ຄ້ານແດ່ເນາະ, ເຮົາກໍຈະກັອບແທັກຕົວເກົ່າມາ ແລ້ວມາແກ້ໄຂແທັກ HTML ທີ່ເປັນແທັກເມຕາເນາະ, ເມຕາແທັກ ແບບນີ້. ເຮົາເບິ່ງແທັກທີ່ເປັນເມຕາມີຫຍັງແດ່ ແບບນີ້ເນາະ. ແທັກທີ່ເປັນເມຕາ ກໍຈະປະກອບມີ doctype title ທີ່ເຮົາເຫັນກັນຢູ່ນີ້ເນາະ, doctype title meta ແລ້ວກະ link ແລ້ວກະ style ເນາະ. Style ກໍຈະເປັນແທັກເນາະ, ດຽວເຮົາໄປເບິ່ງກັນໃນຄລິບໜ້າ. ຕົວນີ້ແທັກ HTML ທີ່ເປັນ meta tag ເນາະ. ໂອເຄ ດຽວຂໍປິດ ມາກຕົວເທິງໄວ້ກ່ອນເນາະ ເພື່ອບໍ່ໃຫ້ລາຍຕາ. ໂອເຄ ຕໍ່ໄປເຮົາໄປເບິ່ງແທັກທີ່ເປັນການສະແດງຂໍ້ຄວາມເນາະ, ແທັກ HTML ທີ່ເປັນການສະແດງຂໍ້ຄວາມ. ແທັກທີ່ສະແດງຂໍ້ຄວາມນີ້ ກໍຈະຍົກຕົວຢ່າງຄ່າວໆ ກໍຄືແທັກ p ເນາະ, h1 ຫາ h6 ປະມານນີ້ ແລ້ວກະ strong ແລ້ວກະມີ em abbr ເນາະ. ໂອເຄ ມັນມີຫຼາຍ ດຽວຈະຂຶ້ນອັນນັ້ນໃຫ້ເບິ່ງເລີຍເນາະ ເພື່ອບໍ່ໃຫ້ມັນເສຍເວລາເນາະ. ດຽວຈະຂຶ້ນຕົວຢ່າງໃຫ້ເບິ່ງຢູ່ນີ້ເນາະ. ໂອເຄ ເຮົາໄປເບິ່ງແທັກທີ່ເປັນ link ໃນ HTML ວ່າມັນມີແທັກໃດແດ່. ແທັກ HTML ທີ່ເປັນ link ເນາະ ກໍຈະປະກອບມີແທັກ a ແລ້ວກະມີແທັກ base ສອງແທັກນີ້ເນາະ, ແທັກທີ່ສະແດງເປັນ link. ໂອເຄ ເຮົາໄປຕໍ່ແທັກຕໍ່ໄປກັນເລີຍ ເພື່ອບໍ່ໃຫ້ເສຍເວລາເນາະ. ຕໍ່ໄປເປັນແທັກທີ່ສະແດງຮູບພາບ, ແທັກ HTML ທີ່ສະແດງຮູບພາບ ແລະ object ເນາະ. ກໍຈະປະກອບມີແທັກ img area ແລ້ວກະມີ map ມີ param ໂອ້ຍ param ແລ້ວກະມີ object ເນາະ. ຕົວນີ້ຈະເປັນແທັກທີ່ເອົາໄວ້ສະແດງຮູບພາບເນາະ ແລະ object ຕ່າງໆ ໃນ HTML. ຕໍ່ໄປເຮົາໄປເບິ່ງແທັກຕໍ່ໄປກັນເລີຍເນາະ. ບົດສອນກໍຈະໄວໆແດ່ໜ້ອຍໜຶ່ງເນາະ ເພື່ອໃຫ້ປະຢັດເວລາຂອງຄລິບໃຫ້ມັນໜ້ອຍລົງເນາະ, ໃຫ້ເບິ່ງເຂົ້າໃຈກະທັນຫັນຂຶ້ນ. ໃຜທີ່ບໍ່ເຂົ້າໃຈກໍຄ່ອຍໆເບິ່ງໄປເນາະ. ໂອເຄ ແທັກທີ່ສະແດງລາຍການ ຫຼືວ່າທີ່ສະແດງເປັນ list ເນາະ, ເຮົາຈະເວົ້າແບບລາວໆ ກໍຄືແທັກທີ່ສະແດງລາຍການ ກໍຈະມີ ul ol li ແລ້ວກະມີ dl dt ເນາະ ແລ້ວກະ dd. ຕົວນີ້ຈະເປັນແທັກທີ່ສະແດງລາຍການ ຫຼືວ່າສະແດງ list ໃນ HTML ເນາະ, ກໍຈະປະກອບມີແບບນີ້. ຕໍ່ໄປແທັກທີ່ສະແດງເປັນ form ໃນ HTML ເນາະ. ເຮົາມາເບິ່ງແທັກ HTML ສະແດງເປັນ form. ດຽວເຮົາຈະມາສາທິດການໃຊ້ແທັກຕ່າງໆໃນຄລິບຕໍ່ໆໄປເນາະ. ສ່ວນແທັກ HTML ທີ່ເປັນ form ນີ້ກໍຈະມີ form ແລ້ວກະ input text area ແລ້ວກະມີ select ແລ້ວກະມີ option ເນາະ option group ແບບນີ້ button ແລ້ວກະມີ label ແລ້ວກໍມີ fill fieldset ເນາະ ແລ້ວກໍມີ legend ແບບນີ້. ຕົວນີ້ຈະເປັນແທັກທີ່ສະແດງໃນຟອມເນາະ. ຕົວນີ້ຈະເປັນແທັກທີ່ສະແດງໃນຟອມ. ໂອເຄ ຕໍ່ໄປເຮົາຈະມາເບິ່ງແທັກທີ່ເຂົາເຈົ້າໃຊ້ຂຽນເປັນສະຄຣິບເນາະ ວ່າມີແທັກຫຍັງແດ່. ແທັກທີ່ສະແດງເປັນສະຄຣິບ ກໍຈະມີນີ້ເນາະ ສະຄຣິບ ແລ້ວກໍມີໂນສະຄຣິບເນາະ. ແທັກທີ່ສະແດງເປັນສະຄຣິບກໍຈະມີສະຄຣິບ ແລ້ວກໍໂນສະຄຣິບ ສອງຢ່າງເນາະ. ດຽວເຮົາມາເປີດໄຮໄລ. ໂອເຄ ກະສຳລັບຄລິບທີ່ມາທຳຄວາມຮູ້ຈັກກັບແທັກໃນ HTML ເນາະ ກະຈົບພຽງເທົ່ານີ້ເນາະ. ໃຜທີ່ຍັງບໍ່ເຂົ້າໃຈ ຫຼືວ່າງົງໆກັບແທັກຢູ່ ກະສາມາດໄປທົດລອງສ້າງ ທົດລອງຫຼິ້ນເບິ່ງເນາະ ວ່າມັນເປັນແນວໃດ ຄວາມແຕກຕ່າງຂອງແທັກແຕ່ລະແທັກມັນເປັນຈັ່ງໃດ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຄລິບໜ້າຈະໄປຕໍ່ກ່ຽວກັບພວກ attribute ພວກທີ່ເປັນ attribute ເນາະ. ໂອເຄ ສຳລັບຄລິບນີ້ກໍຂໍລາໄປກ່ອນເນາະ. ສະບາຍດີ.